ທັກທາຍສະບາຍດີພໍ່ແມ່ພີ່ນ້ອງ ຊ່ອງເລົ່າໄປເລື້ອຍມື້ນີ້ ຈະມາເລົ່າເກີດເຫດໂຈນຈີ້ເອົາລົດຈັກຢ່າງອົງອາດ ທີ່ເສັ້ນທາງບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ກ່ອນທີ່ຈະຮັບຟັງ ຢ່າລືມກົດຕິດຕາມ ກົດຖືກໃຈ ເພື່ອເປັນກຳລັງໃຈໃຫ້ຊ່ອງເລົ່າໄປເລື້ອຍແດ່ເນາະ. ກໍຄືທີ່ຮູ້ກັນແລ້ວວ່າບັນຫາອາຊະຍາກຳຊິງຊັບປຸ້ນຈີ້ໃນສັງຄົມລາວເຮົາ ທຸກມື້ນັບເພີ່ມທະວີຫຼາຍຂຶ້ນທຸກວັນ ຍ້ອນປັດໄຈຫຼາຍໆຢ່າງຈົນເຮັດໃຫ້ມີການສູນເສຍເກີດຂຶ້ນຄືກັບເຫດການນີ້. ດັ່ງເຫດການທີ່ເກີດຂຶ້ນໃນເວລາ 18 ໂມງ 51 ນາທີ ຂອງວັນທີ 18 ກັນຍາ ປີ 2022 ໄດ້ມີເຫດການປຸ້ນຈີ້ລົດຈັກຢ່າງອົງອາດຢູ່ເສັ້ນທາງບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທາງໄປຄິວລົດສາຍເໜືອ. ມີຜູ້ຍິງຄົນໜຶ່ງຂີ່ລົດຈັກມາຄົນດຽວແລ້ວແວ່ຈອດແຄມທາງເຂດບ້ານດົງນາທອງ ເມືອງສີໂຄດຕະບອງ. ຄາດວ່າຜູ້ກ່ຽວອາດຈະມາລໍຖ້າໃຜຈັກຄົນໜຶ່ງ. ແລ້ວກໍມີຜູ້ຊາຍແປກໜ້າຜູ້ທີ່ກໍ່ເຫດຍ່າງເຂົ້າມາອ້ອມຂ້າງຫຼັງ ແລ້ວໄດ້ຍາດເອົາກະແຈລົດຈັກນຳຜູ້ຍິງຜູ້ເສຍຫາຍ ແລະ ໄດ້ມີການຕໍ່ສູ້ກັນຢູ່ຄາວໜຶ່ງ. ຜູ້ຍິງໄດ້ເອົາໝວກກັນນັອກຕີໃສ່ຜູ້ກໍ່ເຫດຫຼາຍເທື່ອ ແຕ່ກໍບໍ່ມີຜົນ ຈົນຜູ້ກໍ່ເຫດໄດ້ຈັບມີດທີ່ພົກຕິດໂຕມານຳມາຂົ່ມຂູ່ ດ້ວຍຜູ້ກໍ່ເຫດມີອາວຸດ ຈຶ່ງເຮັດໃຫ້ຜູ້ຍິງໄດ້ຖອຍອອກມາ ຈົນເຮັດໃຫ້ໂຈນໄດ້ຈັງຫວະຫຼົບໜີ ແລ້ວກໍໄດ້ຂີ່ລົດຈັກໄປໃນທີ່ສຸດ ປ່ອຍໃຫ້ຜູ້ຍິງຄົນຜູ້ເສຍຫາຍຮ້ອງໄຫ້ ຮ້ອງຂໍໃຫ້ຄົນຊ່ວຍ ແຕ່ກໍບໍ່ທັນໃນຊ່ວງເວລານັ້ນ. ສຸດທ້າຍນີ້ຂໍສະແດງຄວາມເສຍໃຈກັບເຫດການທີ່ເກີດຂຶ້ນໃນເທື່ອນີ້, ກໍເປັນກຳລັງໃຈໃຫ້ຜູ້ເສຍຫາຍ. ຂໍໃຫ້ເຈົ້າໜ້າທີ່ຈັບໂຕຜູ້ກໍ່ເຫດມາດຳເນີນຄະດີໄດ້ໂດຍໄວ. ເບິ່ງຄລິບເຫດການຈາກພັນບ່າວນາວອງ. ຂໍຂອບໃຈໃນການຕິດຕາມ ແລະ ຮັບຟັງ. ຫາກການລາຍງານຂ່າວສານມີຄຳເວົ້າໃດຂາດຕົກບົກຜ່ອງ ບໍ່ຖືກຕ້ອງຕາມຄວາມເປັນຈິງ, ກໍຂໍອະໄພມາ ນະ ທີ່ນີ້ດ້ວຍ. ຂໍຂອບໃຈ.